ະບາຍດີພີ່ນ້ອງ ຢູ່ກັບຊ່ອງຄິດແທ້ໄປກັບສາວລາວ. ອ້າວ ປາເຮົາເຮັດຫຍັງກິນວະຕິ ນີ້ປາຖືກເບັດເຮົາເນາະ. ແລ້ວເຮົາຊິໜຶ້ງເນາະ ໜຶ້ງແບບວ່າໃສ່ອັນພວກອັນເຫັດເນາະ ເຫັດໃນຕູ້ເຢັນເຮົາ ເຫັດດິນຫັ້ນລະ ແລ້ວກໍໝາກບວບພວກ ແລ້ວກໍໜໍ່ໄມ້ໄລ່ທີ່ມັນອັນເຮົາຕົ້ມກິນຫັ້ນ. ອັນນີ້ສາວພຽວໝັກຮຽບຮ້ອຍເນາະ ເພາະຢ້ານມັນຈາງເນາະ ກໍເລີຍໝັກໄວ້ ຢ້ານບໍ່ເຂົ້າເນື້ອເຂົ້າໜັງ. ພຽງແຕ່ເຮົາຊິຕຳແບບເຄື່ອງໃສ່ນະ ໝາກເຜັດ ຫົວສີໄຄ ຫອມແດງໃສ່. ວົງດົງໆ. ໃສ່ໄປເລີຍເນາະ ເຄື່ອງຕ້ອງໃສ່ຫຼາຍໆ. ປາເຂັງນ້ອຍໂຕນີ້ ອັນນີ້ສົງໄສມັນກິນເຫຍື່ອຮວກທີ່ມັນແບບຕາຍແລ້ວຫັ້ນນະ ມັນກໍເລີຍໂຕນ້ອຍ. ຖ້າວ່າຮວກຍັງເປັນຢູ່ ມັນກິນບໍ່ໄດ້ປາສ່ຳນີ້ນະ. ມາໜຶ້ງເລີຍເນາະບັດນີ້. ອັນນີ້ເອົາໃບຂ່ານະພີ່ນ້ອງ ສາວພຽວຫອມເພື່ອໃຫ້ມັນຫອມໃບຂ່າ. ໂອ້ຍ ປາຄໍ່ໂຕນີ້ນະ ຂະໜາດບໍ່ຄ່ອຍອ້ວນເດ້ນີ້ ຖ້າອ້ວນນີ້ ບຶ້ຍ ໂລອັບ. ຂະໜາດບໍ່ອ້ວນ ບໍ່ແມ່ນ ໂຕບັກໃຫຍ່ພີ່ນ້ອງເອີຍ. ມັນຈ່ອຍຊ່ວງນ້ຳບໍ່ມີຫັ້ນແຫຼະ ນ້ຳມັນແຫ້ງ ຫາກໍມີເດ້ ນ້ຳກໍໄດ້ ບໍ່ແມ່ນວ່າມີແຕ່ດົນເດ້ ມັນຫາກໍມີ ແຕ່ພຽວກໍເລີຍບໍ່ໄດ້ໃສ່ຫັ້ນລະບໍ. ເພິ່ງຈະມາໄດ້ໃສ່ຊ່ວງນີ້ ແບບມັນຫາກໍມີ ນ້ຳກໍນ້ຳໃໝ່ໆ ປາກໍຊິຍັງບໍ່ທັນຫຼາຍນະ ບໍ່ທັນຂຶ້ນມາແຕ່ໜອງປານໃດ. ໃສ່ຜັກອີ່ຕູປົກໄວ້. ເຮົາກໍຊິໃສ່ອັນມະເຂືອເລັ່ນເນາະ ເພື່ອຊິເຮັດອັນແຈ່ວ ໜຶ້ງໄປນຳກັນ. ຜັກອີ່ຕູຫຼາຍໆໂລດ. ລືມ ເຫັດເນາະ ເຫັດຢູ່ໃນຊ່ອງຟຣີດລະ ແຊ່ແຂງ. ເອົາມາໜຶ້ງບາດນີ້ລະ ເປັນກ້ອນບາດນີ້ໂລດ. ເບິ່ງດູພີ່ນ້ອງເອີຍ ມະເຂືອເລັ່ນຂ້ອຍ ຍັງບໍ່ທັນນິ້ມ ຕ້ອງນິ້ມຈັກໜ້ອຍກ່ອນ. ດຽວເຮົາເອົາອັນນີ້ໃສ່ກ່ອນກໍໄດ້ ໝາກບວບ ໝາກບວບ ໃຫ້ນິ້ມຈັກໜ້ອຍກ່ອນເນາະ. ມະເຂືອເລັ່ນ ຫອມແທ້ເດ້. ພີ່ນ້ອງ ເອົາໝາກເຂືອເລັ່ນເຮົາອອກ ຕຳແຈ່ວບັດນີ້. ມາຫອມແທ້ເນາະ ຫອມໝາກບວບພ້ອມ. ໝາກບວບກໍເອົາອອກ ເພາະວ່າມັນຊິເລະ. ມືຍຸບເລີຍ ມັນເປັນແນວໃດແທ້ດຽວນີ້? ຫຶ? ມືເຫຼັກ. ຈັກໜ້ອຍກ່ອນເນາະ ດຽວເຮົາຕຳແຈ່ວໝາກເຂືອເລັ່ນ. ພີ່ນ້ອງ ມາໃສ່ອັນຫອມແດງກັບກະທຽມ ຄິດບໍ່ອອກ ກັບໝາກພິກປົ່ນ ເບິດແລ້ວ. ກໍຊິມາຕຳແຈ່ວມະເຂືອເລັ່ນກ່ອນເນາະ ໃສ່ແປ້ງນົວລົງໄປ. ມາ ມະເຂືອເລັ່ນ. ຜົງຈະຄ່ອຍຊະແລ້ວເນາະ. ປາແດກດິບນຳ ຈັ່ງຫອມ ຕອນນະ ປາແດກຂວດ. ແລ້ວລະພີ່ນ້ອງ ແຈ່ວມະເຂືອເລັ່ນ. ພີ່ນ້ອງເອີຍ ໄດ້ແລ້ວລະ ໜຶ້ງແທ້ໜຶ້ງວ່າ ບໍ່ໄດ້ກໍໄປຢູ່ໃສ ກໍຊິປົງເນາະບັດນີ້ ຫອມແທ້ ນີ້ ນັດ ປາດຸກ ຫອມເຄື່ອງເລີຍເດ້ ຕຳໃສ່ແບບນີ້ພີ່ນ້ອງເອີຍ. ເອົາອອກກ່ອນເນາະ ປາດຸກ ຢູ່ເຄິ່ງກາງ ປາເຂັງມານຳເຂົາ ປາດຸກ ປາຄໍ່ ປາເຂັງ ຄົບເຊັດ. ນີ້ ເຄື່ອງແໜ້ນໆ ຈຸກໆ ອືຫື. ມາເດີພີ່ນ້ອງ ແຊບຫຼາຍເດີເມນູນີ້ ຫຼາຍໆ ບັກຫຼາຍ ໃສ່ຕູ້ເຢັນໄວ້ ກິນບໍ່ໝົດກໍ ຜັກພາຍ ໝາກບວບ ໜຶ້ງເຫັດ ໜໍ່ໄມ້ໄລ່ ກິນອັນເຂົ້າເຈົ້າ. ປາຄໍ່ໂຕບັກໃຫຍ່ ຖ້າມັນອ້ວນກວ່ານີ້ນະ ອຸ້ຍ ເປັນໂລ. ປາມັນອຶດເຫຍື່ອຊ່ວງທີ່ມັນແລ້ງຫັ້ນນະພີ່ນ້ອງ ຊ່ວງທີ່ມັນແຫ້ງນະ ນ້ຳມັນແຫ້ງເລີຍໄດ໋ ຕອນຕາພຽວໄປຂຸດຈິລໍນະ ໜ້າແບບວ່າເປັນຕາເຂົ້າແບບເກືອບຕາຍເລີຍ ເຂົ້ານະ ມັນເຫຼືອງເລີຍຊ່ວງນັ້ນນະ ນ້ຳບໍ່ມີເລີຍ. ກໍຊ່ວງນັ້ນລະມີຄົນບອກສາວພຽວໃສ່ເບັດ ໃສ່ຈັ່ງໃດບໍ່ມີນ້ຳ ຫາກໍຊິມີນີ້ ຫາກໍມີໄດ້ອາທິດກວ່າໆນີ້ ນ້ຳນະ ບໍ່ທັນໄດ້ມີດົນໃດ໋ ປາກໍເລີຍຍັງບໍ່ທັນໄດ້ຂຶ້ນມາຕິບໍ ກໍບໍ່ຮູ້. ແຕ່ວ່າກໍບວກກັບເຮົາບໍ່ພະຍາຍາມຍາມມື້ຄືນ ປ່ອຍໃຫ້ເຫຍື່ອມັນລ່ອນ ມັນກໍເລີຍແບບວ່າໄດ້ສ່ຳນີ້ ໄດ້ສ່ຳນີ້ກໍຖືວ່າໄດ້ລະ ເຮົາບໍ່ໄປສົນໃຈຕາມເຫຍື່ອມັນເນາະ. ແຊບ ຫອມເຄື່ອງສະໝຸນໄພເນາະ ໃສ່ຫຼາຍໆມັນຈັ່ງແຊບ. ບໍ່ສົນໃຈຕາມເຫຍື່ອມັນ ມັນຍັງຕິດໃຫ້ຢູ່. ດຽວຖ້າຈັກໜ້ອຍກ່ອນ ໃຫ້ປາມັນອ້ວນຂຶ້ນ ຫຼືວ່າປາຂຶ້ນມາລວມໂຕກັນຫຼາຍໆກ່ອນ ຈັ່ງໄປໃສ່. ແຕ່ວ່າມັນຊິໝົດຮວກແລ້ວແມ່ນ ມັນຊິຫາຮວກໃສ່ຍາກ. ສາວພຽວກໍໄດ້ຊື້ອັນລູກປານິນ ລູກປາເຂັງຫັ້ນນະ ທີ່ເຂົາເຈົ້າເພາະພັນຂາຍໃຫ້ເອົາໄປລ້ຽງນະ. ສາວພຽວຕ້ອງໄດ້ໄປຊື້ໂຕນັ້ນມາໃສ່ ເພາະວ່າຖ້າບໍ່ມີຮວກແລ້ວນະ ຖ້າຮວກມັນເບິດລະ ສາວພຽວກໍຕ້ອງການເຫຍື່ອເປັນ ກໍຕ້ອງເອົາລູກປານິນ ລູກປາເຂັງ ຈັ່ງຊັ້ນ. ຖ້າວ່າບໍ່ມີຮວກແລ້ວກໍຈຳເປັນໂຕນັ້ນ. ແຕ່ວ່າມັນຊິມີນ້ຳໄປຈົນຮອດພຸ້ນບໍ່ ເຮົາກໍບໍ່ຮູ້. ກາງ ຜັກຫຼາຍໆ ແຊບ. ມາເດີພີ່ນ້ອງ ແຊບຫຼາຍ. ມາກິນນຳກັນທຸກຄົນ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.